ວັນທີ 2 ທັນວານີ້ ທີ່ສະພາແຫ່ງຊາດ, ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ໄດ້ຕ້ອນຮັບ ແລະ ພົບປະທ່ານ ນິໂກລາຍ ຊູຣາວາໂລບ ຮອງປະທານສະພາສູງສະຫະພັນຣັດເຊຍ ໃນໂອກາດນຳພາຄະນະຜູ້ແທນຂັ້ນສູງສະຫະພັນຣັດເຊຍ ມາເຂົ້າຮ່ວມການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນການພົບປະ, ທ່ານ ໄຊສົມພອນ ພົມວິຫານ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຂອງທ່ານ ນິໂກລາຍ ຊູຣາວາໂລບ ຮອງປະທານສະພາສູງສະຫະພັນຣັດເຊຍ ແລະ ຄະນະໃນຄັ້ງນີ້ ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ອັນເປັນມູນເຊື້ອທີ່ດີງາມມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດລະຫວ່າງສອງປະເທດ. ປະທານສະພາແຫ່ງຊາດໄດ້ຕີລາຄາສູງຕໍ່ຜົນການພົບປະລະຫວ່າງທ່ານ ນິໂກລາຍ ຊູຣາວາໂລບ ແລະ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດລາວ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ ແລະ ຖອດຖອນບົດຮຽນການປະຕິບັດໜ້າທີ່ດ້ານນິຕິບັນຍັດ, ພ້ອມກັນທົບທວນຄືນໝາກຜົນຂອງການຮ່ວມມືໃນໄລຍະຜ່ານມາ ແລະ ເປັນເອກະພາບກ່ຽວກັບທິດທາງການຮ່ວມມືໃນຕໍ່ໜ້າ ລະຫວ່າງສອງອົງການນິຕິບັນຍັດຂອງສອງປະເທດ, ກໍຄືສອງຄະນະມິດຕະພາບລັດຖະສະພາລາວ-ຣັດເຊຍ, ຣັດເຊຍ-ລາວ. ທ່ານ ນິໂກລາຍ ຊູຣາວາໂລບ ຮອງປະທານສະພາສູງສະຫະພັນຣັດເຊຍ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນຂອງປະທານສະພາແຫ່ງຊາດລາວ, ສະແດງຄວາມຊົມເຊີຍບັນດາຜົນສຳເລັດ ແລະ ຜົນງານທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຍາດມາໄດ້ຕະຫຼອດໄລຍະ 50 ປີຜ່ານມາ, ພ້ອມທັງອວຍພອນວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນການພົບປະກັນຄັ້ງນີ້, ຮອງປະທານສະພາສູງຣັດເຊຍ ໄດ້ແຈ້ງສະພາບການພົ້ນເດັ່ນຂອງຣັດເຊຍໃຫ້ປະທານສະພາແຫ່ງຊາດລາວໄດ້ຮັບຊາບ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ຮ່ວມກັບຄະນະມິດຕະພາບລັດຖະສະພາລາວ-ຣັດເຊຍ ສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງປະເທດ, ກໍຄືສອງອົງການນິຕິບັນຍັດໃຫ້ເປັນຮູບປະທຳຍິ່ງຂຶ້ນ. ປະທານສະພາແຫ່ງຊາດໄດ້ຝາກຄຳອວຍພອນໄຊອັນປະເສີດ ແລະ ເຊື້ອເຊີນທ່ານນາງ ວາເລນຕິນາ ມັດວີເຢນໂກ ປະທານສະພາສູງສະພາສະຫະພັນແຫ່ງສະຫະພັນຣັດເຊຍ ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນເວລາທີ່ສອງຝ່າຍເຫັນວ່າມີຄວາມເໝາະສົມ. ຕອນທ້າຍ, ປະທານສະພາແຫ່ງຊາດລາວ ໄດ້ມອບຫຼຽນກາລະນຶກ 50 ປີຂອງສະພາແຫ່ງຊາດລາວ ໃຫ້ທ່ານ ນິໂກລາຍ ຊູຣາວາໂລບ ຮອງປະທານສະພາສູງສະພາສະຫະພັນຣັດເຊຍ. ທ່ານ ນິໂກລາຍ ຊູຣາວາໂລບ ໄດ້ອວຍພອນໃຫ້ສະພາແຫ່ງຊາດລາວ ປະສົບຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມີຂຶ້ນໃນຕົ້ນປີໜ້າ. ໃນວັນດຽວກັນ, ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ໄດ້ພົບປະສອງຝ່າຍກັບທ່ານ ນິໂກລາຍ ຊູຣາວາໂລບ ຮອງປະທານສະພາສູງສະພາສະຫະພັນຣັດເຊຍ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ, ເວົ້າລວມເວົ້າສະເພາະລະຫວ່າງສອງອົງການນິຕິບັນຍັດ, ກໍຄືລະຫວ່າງຄະນະມິດຕະພາບລັດຖະສະພາສອງປະເທດ. ເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນທີ່ເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດລະຫວ່າງສອງປະເທດ ໃຫ້ນັບມື້ນັບເປັນຮູບປະທຳ. ສອງຝ່າຍເຫັນດີເປັນເອກະພາບ ສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດ, ຊຸກຍູ້ການຈັດຕັ້ງປະຕິບັດບັນດາສັນຍາ ແລະ ສົນທິສັນຍາທີ່ສອງລັດຖະບານໄດ້ລົງນາມຮ່ວມກັນໃຫ້ເປັນຮູບປະທຳ, ເປັນຕົ້ນ ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການຂົນສົ່ງ, ການພັດທະນາຊັບພະຍາກອນມະນຸດ, ອຸດສາຫະກຳ, ພະລັງງານ ແລະ ອື່ນໆ ໃຫ້ໄດ້ຮັບການເສີມຂະຫຍາຍຂຶ້ນເລື້ອຍໆ ຕາມທ່າແຮງຕົວຈິງຂອງສອງປະເທດ, ສືບຕໍ່ຮ່ວມມືສະໜັບສະໜູນເຊິ່ງກັນແລະກັນໃນເວທີລັດຖະສະພາພາກພື້ນ ແລະ ສາກົນ ເພື່ອປະກອບສ່ວນເຂົ້າໃນພາລະກິດຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ.